ຈະເລີນພອນ ສະບາຍດີໝູ່ເພື່ອນທີ່ນັບຖື ແລະ ຮັກແພງທັງຫຼາຍ, ໂດຍສະເພາະນັກສຶກສາ MBA 6 ທຸກທ່ານເນາະ. ມື້ນີ້ຈະມາສອນວິທີການໃສ່ເລກໜ້າຢູ່ໃນວິທະຍານິພົນ, ໂດຍສະເພາະຈະມີຄວາມແຕກຕ່າງທາງດ້ານເນື້ອໃນເນາະ, ໂດຍສະເພາະບົດທີ 1 ເປັນຕົ້ນໄປ, ຄຳນຳ, ສາລະບານ, ໜ້າປົກທີ່ລວມຢູ່ໃນໄຟລ໌ດຽວກັນເນາະ. ທີ່ຈິງກະສ່ວນຫຼາຍກະອາດຈະເປັນເນາະ, ແຕ່ບາງຄົນທີ່ຍັງບໍ່ເຂົ້າໃຈເນາະ ແລະກະເຮັດບໍ່ເປັນ, ມື້ນີ້ຈຶ່ງມີເວລາວ່າງເນາະ, ມີໂອກາດກະເພື່ອແລກປ່ຽນບົດຮຽນນຳກັນເນາະ, ເພື່ອໃຫ້ເກີດປະໂຫຍດສູງສຸດ. Microsoft Word ຕົວນີ້ເປັນ Microsoft Word 2016 ເນາະ, Office 2016. ເຊິ່ງໃນນີ້ເຮົາຈະຢູ່ໃນ Full Paper ເນາະ ຂອງວິທະຍານິພົນ ຈະປະກອບໄປດ້ວຍໜ້າປົກ, ຄຳນຳ, ຄຳຂອບໃຈ, ສາລະບານເນາະ ແລ້ວກະບົດທີ 1. ເຊິ່ງໜ້າປົກຈະບໍ່ໄດ້ໃສ່ເລກໜ້າເນາະ. ໂອເຄ ມາລອງປ່ຽນຟອນກັນເນາະ. ສົມມຸດຟອນໃຫຍ່ໆກໍໄດ້ເນາະ, ຕົວນີ້ເປັນໜ້າປົກເນາະ, ຈະວາງໄວ້ເຄິ່ງກາງເນາະ. ຕົວນີ້ສົມມຸດໜ້າປົກ, ໂອເຄ sorry ຕົວໜ້າປົກ, ຄຳນຳ, ຕົວນີ້ເປັນຄຳຂອບໃຈ. ຈະລຽງບໍ່ຖືກເນາະ ຫຼືລຽງຖືກ ຈຳບໍ່ໄດ້. ຕົວນີ້ເປັນສາລະບານ, ສາລະບານ. ຕໍ່ໄປແມ່ນບົດທີ 1 ເນາະ. ເຊິ່ງໃນເພຈໜ້າປົກນີ້ເນາະ, ໜ້າປົກນີ້ຈະບໍ່ໄດ້ໃສ່ເລກໜ້າເນາະ. ຊຶ່ງປົກກະຕິເວລາເຮົາໃສ່ເລກໜ້າເນາະ, ສັງເກດ footer ຈະເປັນ footer ອັນດຽວກັນເນາະ, ຈະບໍ່ໄດ້ແບ່ງ section. ແຕ່ເວລາທີ່ເຮົາຕ້ອງການໃສ່ເລກໜ້າ, ສັງເກດເນາະ, ເວລາເຮົາເຂົ້າໄປ insert ແທັບ insert ເນາະ, ໃນແທັບ insert ເວລາເຮົາຕ້ອງການໃສ່ເລກໜ້າ ໄປທີ່ page number ເນາະ. ເຊິ່ງຈະມີ top page ເນາະ, ແຕ່ວ່າໃນ format ຄະນະເສດຖະສາດຂອງເຮົາຈະໃຫ້ໃສ່ຢູ່ bottom page ເນາະ. Bottom page ໝາຍເຖິງໃສ່ເລກໜ້າຢູ່ດ້ານລຸ່ມຂອງເອກະສານເນາະ. ລອງໃສ່ປັບ ໜ້າປົກມັນຈະເລີ່ມ 1 ແມ່ນບໍ່? ຄຳນຳຈະເລີ່ມ 2, ຄຳຂອບໃຈຈະເລີ່ມທີ່ 3, ຈະລຽງລຳດັບໄປເປັນຈັ່ງຊີ້ເນາະ. ແລ້ວເຮົາບໍ່ຢາກໃຫ້ມີເລກໜ້າຢູ່ໜ້າປົກ ແລະກະຢູ່ຄຳນຳເພິ່ນຈະໃສ່ເລກໂຣມັນເນາະ, ໂຣມັນ, ເລກໂຣແມງ ຫຼືວ່າເລກໂຣມັນເນາະ. ລຽງລຳດັບເປັນໂຣມັນ, ໂຣແມງ 1 ໂຣແມງ 2 ໄປຈັ່ງຊີ້ໄປເນາະ. ແລະສ່ວນທີ່ບົດທີ 1 ເນາະ ຈະລຽງເປັນເລກ 1, ອັນນີ້ມັນເປັນເລກ 5 ເນາະ. ສະນັ້ນເຮົາຈະມາເບິ່ງວິທີການໃສ່ເລກໜ້ານຳກັນເນາະ. ເຊິ່ງກ່ອນອື່ນເຮົາຈະຕ້ອງແບ່ງ section ອອກເນາະ. ຕົວນີ້ເປັນໜ້າປົກ ບໍ່ໄດ້ໃສ່ເລກໜ້າຫຍັງເນາະ. ເຮົາຕ້ອງແບ່ງເປັນ section ໜຶ່ງເນາະ. ເຮົາວາງເຄີເຊີຢູ່ທີ່ລຸ່ມສຸດຂອງໜ້າເຈ້ຍເນາະ ແລ້ວກໍເຂົ້າໄປທີ່ Page Layout ເນາະ. ນີ້ Page Layout ຕົວນີ້. ຢູ່ໃນ page layout ຈະມີ break page break page ຕົວນີ້ເນາະ. ເຂົ້າໄປ break page ແລ້ວເຂົ້າໄປທີ່ section break ເນາະ ໄປເລືອກ next page ຈັ່ງຊີ້ ປັບ ນີ້ ຈະຫຍັບລົງອັນໜຶ່ງເນາະ ຊ່າງມັນ ມາວາງຄື ໃນຄຳນຳ ຄຳຂອບໃຈ ສາລະບານ ຈະເປັນເລກໂຣມັນທັງໝົດເນາະ ສະແດງວ່າ ຢູ່ໃນໜ້າປົກຈະເປັນ section 1 ເນາະ ແລ້ວກະຄຳນຳ ຄຳຂອບໃຈ ສາລະບານ ຈະເປັນ section 2 ເນາະ. ສະນັ້ນ ບົດທີ 1 ຈະເປັນ section 3 ເຮົາວາງເຄີເຊີຢູ່ລຸ່ມສຸດຂອງ section 2. ເປັນຫຍັງຈຶ່ງ section 2 ເພາະວ່າຄຳນຳ ຄຳຂອບໃຈ ຄຳສາລະບານນີ້ຈະໃສ່ເລກໂຣມັນທັງໝົດເນາະ. ສະນັ້ນ ອັນທີ່ພໍໃສ່ຕົວທີ 1 ໜ້າປົກກໍຄືເປັນ section 1 ແລ້ວກໍໃສ່ເລກໂຣມັນ ອັນທີ 2 ແມ່ນ section 2 ແລ້ວກໍບົດທີ 1 ຈົນຮອດບົດສຸດທ້າຍເປັນ section 3 ເນາະ. ສະນັ້ນເຮົາເບຣກເທື່ອທີ 1 ແລ້ວ ເຮົາຕ້ອງມາເບຣກເພື່ອແບ່ງເປັນ section 2 ເນາະ. ເຂົ້າໄປ break page ຄືເກົ່າເນາະ ໄປ next page ຈະຫຍັບຕົກລົງມາເນາະ ເຮົາສາມາດຫຍັບຂຶ້ນຄືນໄດ້. ໂອເຄ ມື້ນີ້ອາກາດສີໜາວໆ. ໂອເຄ ໄປແລ້ວເນາະ. ເຮົາມາ double click ຢູ່ທີ່ເລກໜ້າເນາະ ເຮົາຈະສັງເກດເຫັນມີການແບ່ງຮຽບຮ້ອຍເນາະ. Footer ແຕ່ກ່ອນເປັນ footer ຊື່ໆ ແຕ່ດຽວນີ້ເປັນ footer section 1 ເນາະ ຍັງເປັນເລກໜ້າ 1 ຄືເກົ່າ. Footer section 2 ເນາະ ຄຳນຳ ຄຳຂອບໃຈ ສາລະບານ ຫຍັບລົງ ບໍ່ເປັນຫຍັງ ເປັນ section 2 section 2 4 ກໍເປັນ section 2 ເນາະ. ສັງເກດບົດທີ 1 ເນາະ ຈະເປັນ section 3 ເນາະ ຕໍ່ໄປ section 3 ໄປເບິດ ຈົນສຸດພຸ້ນແຫຼະ. ໂອເຄ ຖືວ່າ ມາຢູ່ນຳກັນໄດ້ຈັ່ງໃດ? ຄຳນຳ ຄຳຂອບໃຈ ສາລະບານ ຂະຫຍັບເພິ່ນລົງໜ້າໃຜໜ້າມັນເນາະ ບົດທີ 1 ໂອເຄ. ເຮົາຈະລົບໜ້າ 1 ນີ້ເນາະ ບໍ່ໃສ່ໃນໜ້າປົກ ຫຍັບລົງອີກໜ້ອຍໜຶ່ງ. ໃນໜ້າປົກເຮົາຈະບໍ່ໃສ່ເລກໜ້າເນາະ ເຮົາຈະບໍ່ໃສ່ເລກໜ້າ ເລກ 1 ນີ້ ຈະບໍ່ໃສ່ເລກໜ້າເນາະ ໜ້າປົກ. ສະນັ້ນທຳການຕັດເລກໜ້າອອກເນາະ ຊຶ່ງກ່ອນອື່ນໝົດຕ້ອງມາຄລິກໃສ່ທີ່ different first page ເນາະ ຊຶ່ງຈະໃສ່ເລກໜ້າຂອງໃຜຂອງມັນ. ໂອເຄ ຄລິກທຳອິດມັນຊິຕັດອອກເນາະ ບໍ່ໃສ່ໃນ section 1 ເຮົາຈະບໍ່ໃສ່ເລກໜ້າຫຍັງເລີຍ. ຈະມາເຫັນຢູ່ section 2 ເນາະ ຄຳນຳ ມາຄລິກໃສ່ເຄີເຊີວາງໃສ່ນີ້ເນາະ ແລ້ວກໍກວມແສງ ຫຼືເອີ້ນວ່າ select ປັບ ແລ້ວມາເຂົ້າທີ່ ໂອເຄ page number ເນາະ. ໃນ page number ເຮົາຈະເຂົ້າໄປທີ່ page number ແລ້ວກໍໄປເລືອກທີ່ format page number ເນາະ format page number ເນາະ ຊຶ່ງເຮົາຈະມາເລືອກຮູບແບບຂອງເລກໜ້າເຈ້ຍເນາະ ຊຶ່ງໃນນີ້ເພິ່ນເລືອກເອົາເປັນເລກໂຣມັນເນາະ. ເຮົາຈະເອົາຕົວນ້ອຍຫຼືຕົວໃຫຍ່? ຕົວໃຫຍ່ອາດຈະງາມກວ່າເນາະ. ເຊິ່ງສະຕາດຈາກ ເລກ 1 ເນາະ. ໂອເຄ ກົດໂອເຄເນາະ ປັບ ໜ້າປົກບໍ່ໃສ່ເນາະ. ຄຳນຳຈະເປັນໜ້າ 1, ຄຳຂອບໃຈຈະເປັນ 2, ສາລະບານຈະເປັນ 3. ຕົວນີ້ບໍ່ກ່ຽວເນາະ. ໂອເຄ ໄດ້ແລ້ວ. ບັດນີ້ມາໃສ່ເລກ 1 2 3 ເນາະ, ເລກໜ້າຂອງບົດທີ 1. ເຂົ້າໄປທີ່ footer section 3 ນີ້ເນາະ, ເຮົາຈະໄປ select ແລະ ເຂົ້າໄປທີ່ຄືເກົ່າເນາະ, ໄປ page number format page number start ຈາກເລກ 1 2 3 ເນາະ. ເຊິ່ງໃນນີ້ເຮົາມາຄລິກທີ່ start at ເນາະ ແລ້ວກໍມາເລືອກເລກເນາະ, start ຈາກເລກ 1 ເນາະ. ໂອເຄ start at 1 ເນາະ, ຄລິກໂອເຄ. ສັງເກດຢູ່ໃນບົດທີ 1 ເຮົາຈະໄດ້ ໜຶ່ງ ໜ້າ 2 ໜ້າ 3 ໜ້າ 4 ໄປເນາະ ຈົນໝົດເຈ້ຍເຮົາພຸ້ນແຫຼະ. ໂອເຄ ສຳລັບການສອນໃສ່ເລກໜ້າເນາະ ໃນການເຮັດວິທະຍານິພົນ ຫວັງວ່າຈະເປັນປະໂຫຍດສຳລັບນັກສຶກສາທຸກທ່ານທີ່ເຮັດບໍ່ເປັນເນາະ, ແຕ່ສຳລັບຜູ້ທີ່ເຮັດເປັນແລ້ວກະຂໍຊົມເຊີຍເນາະ. ຂໍຂອບໃຈສຳລັບການຮັບຟັງຮັບຊົມໃນຄັ້ງນີ້ເນາະ. ຂໍຂອບ